ສະບາຍດີພີ່ນ້ອງປ້ອງປາຍ ອັນນີ້ມາເບິ່ງໜອງເມືອງລຸ່ມວ່ານ້ຳມັນລົງສ່ຳໃດ ຈັ່ງຊິໄດ້ໂຈບດຸມພີ່ນ້ອງ. ມາເບິ່ງກັນ. ເມື່ອກີ້ລົງແລ້ວບໍ່? ຍັງຊິໄດ້ຈູດບໍ່? ໃຜເອີ້ນເບິ່ງໃຜອີກ? ອ້າວ ເຈ້ ມັນເຮັດຫຍັງມັນ? ມັນເບິ່ງດຸມບໍ່? ຫື? ຫຼຸມນີ້ກະເລີ່ມເຫັນຫຼຸມແລ້ວພີ່ນ້ອງ. ປາຫຼາຍພີ່ນ້ອງນີ້. ໂອ້ ນີ້ປາມັນພອກຢູ່ພີ່ນ້ອງ. ປາຄໍ່ກໍຫຼາຍ. ນີ້ ທຳມະຊາດ ຫາກິນທຳມະຊາດ ພີ່ນ້ອງປ້ອງປາຍ ຊີວິດບ້ານໆ. ອີກສັກພັກກໍຊິໄດ້ໂຈບຫຼຸມແລ້ວພີ່ນ້ອງເອີຍ. ນີ້ແຫຼະທຳມະຊາດ ດູຫາກໍດູໄດ້. ໝູ່ປາໜ້ານ້ຳກໍໄດ້. ນີ້ເຂົາເອີ້ນວ່າ ໃນນ້ຳມີປາ ໃນນາກໍມີຂ້າວ. ພວກມຶງລະວັງຕົກຫຼຸມເດີ ເລິກເດີຫັ້ນ ຫຼຸມຫັ້ນ. ນີ້ແຫຼະ ທ້ອງທີ່ທຳມາຫາກິນແຕ່ລະມື້ແຕ່ລະເວັນ ກວ້າງໃຫຍ່ໄພສານ. ນີ້ເຮືອກຳລັງຂ້າງໂຄກຢູ່ພີ່ນ້ອງ ຫຼາຍລຳເຕີບນີ້ ເຮືອຫາປາ. ໂອ້ ບ່ອນໂອເກໂກເວພີ່ນ້ອງເອີຍ ເອົາແຫມາຫວ່ານພີ່ນ້ອງເອີຍ. ໂອ້ ຫຼາຍຄັກ ຫຼາຍຄັກ. ນ້ຳລົງນະ ນ້ຳລົງກໍຊິໄດ້ສາຫຼຸມກັນເດີພີ່ນ້ອງ. ຊ່ວງຍາມຝົນກໍນ້ຳຫຼາກກໍເຕັມເບິດເດ້ແຖວນີ້ ໄປໃສ່ແຫໃສ່ມອງ. ເຫັນແຕ່ງູພີ່ນ້ອງ. ຈັ່ງໃດມາຄລິບນີ້ກະກົດໄລກົດແຊແດ່ເດີພີ່ນ້ອງປ້ອງປາຍ ຄຳໂບບ້ານນາ ໃນແຟນເພຈກະຄຳໂບທອງອິນພີ່ນ້ອງ. ນີ້ແຫຼະ ແຕ່ລະຄົນນະກໍມາໃສ່ແຫໃສ່ມອງຢູ່ນີ້ນະພີ່ນ້ອງປ້ອງປາຍເອີຍ. ທຳມະຊາດ ຫາໂດຍທຳມະຊາດ ບໍ່ແມ່ນປາລ້ຽງພີ່ນ້ອງເອີຍ. ເລີ່ມແລ້ວນີ້ ເອົາແຫມາບານ. ໂອ້ ມີແຕ່ປາ ເປັດກໍມີພີ່ນ້ອງ. ເປັດມັນກໍຫາກິນສືບທອດໄປວັນໆ ມັນກໍໄດ້. ຄລິບນີ້ກໍພໍສ່ຳນີ້ລະພີ່ນ້ອງ. ຈັ່ງໃດກໍກົດໄລກົດແຊຄຳໂບບ້ານນາເດີພີ່ນ້ອງປ້ອງປາຍ. ມັກຄລິບນີ້ກໍໄດ້. ຄຳວ່າສະບາຍດີ.